ນີ້ກໍເຂົ້າເຖິງຈຸດ ເຂົາເອີ້ນວ່າຕາດ ຕາດປາກເຊັດ ບໍ່ແມ່ນຕາດເຊັດເນາະ ຕາດປາກເຊັດ. ອັນນີ້ກໍແມ່ນຜູ້ສາວເນາະ ຍິ້ມເດ້ນ້ອງ ຍິ້ມເດ້ ງາມໆ. ໂອ້ຍ ທຳມະດາເລີຍ ເອົາລົງຢູທູບໃຫ້ບໍ່ຍາກ ດຽວນ້ອງເຂົ້າເບິ່ງເດີ ເຂົ້າກົດໄລກົດແຊ ມິສເຕີໄຊ ຂຽນໃສ່ມິສເຕີໄຊ. ສະບາຍດີເນາະ ມິສເຕີໄຊເຈີນີ້ ຊິພາມາທ່ຽວຕາດປາກເຊັດເນາະ. ບັນຍາກາດບ່ອນຈອດລົດກໍກວ້າງເນາະ. ເຮົາເຂົ້າໄປເບິ່ງກັນເລີຍວ່າຂ້າງໃນຊິເປັນແນວໃດ. ເຂົ້າໄປເລີຍເນາະ. ບ່ອນຈອດລົດກວ້າງ. ຖືວ່າຄົນມາຫຼິ້ນຫຼາຍເນາະ ມື້ນີ້ກໍເປັນວັນທີ 8 ເດືອນ 3 ວັນແມ່ຍິງສາກົນເນາະ. ສຳລັບທາງດ້ານເຂົ້າກໍມີຮ້ານຂາຍເຄື່ອງເນາະ ເຮົາບໍ່ໄດ້ຕຽມມາກໍສາມາດຊື້ໄດ້. ສຳລັບໂຊນການຫຼິ້ນມັນຈະມີຢູ່ສອງສາມບ່ອນເນາະ ທີ່ນີ້ກໍມີດ້ານລຸ່ມດ້ານເທິງເນາະ. ຕົວນີ້ກໍທາງລຸ່ມຄົນຊິບໍ່ຫຼາຍປານໃດ. ບັນຍາກາດຖືວ່າເດັກນ້ອຍສາມາດຫຼິ້ນໄດ້ເນາະ. ຖືວ່າມື້ນີ້ກໍຄົນຫຼາຍເຕີບເນາະ. ເວລາຄົນມາປັບນີ້ຈະຕ້ອງຖ່າຍຮູບຈຸດນີ້ເນາະ ຈຸດນີ້ເປັນຈຸດໂຟກັສເນາະ ທີ່ວ່າຖ່າຍເປັນສັນຍະລັກ. ສຳລັບບັນຍາກາດ ຖ່າຍເນາະ ສຳລັບຈຸດນີ້ ຖ້າວ່າໃຜໄປມາຖ່າຍ ເຮົາກໍຖ່າຍຄືກັນ. ຍິ້ມ ຍິ້ມແດ່ ຍິ້ມແດ່ ດຽວໃຫ້ ຖ່າຍໃຫ້ ຍິ້ມແດ່ຕິ ຫຼຽວມາຕິ ສົ່ງໃຫ້ບໍ່ ສົ່ງໃຫ້ແທ້ ເອົ້າ ໂອເຄນະ ງາມຫຼາຍ ງາມຫຼາຍ. ໂອເຄເນາະ ກໍຄືວ່າຈຸດນີ້ກໍເປັນຈຸດສຳຄັນ ເວລາທີ່ວ່າມາມັນຕ້ອງໄດ້ຖ່າຍເນາະ. ຍິ້ມເດີ ໂອເຄ ແມ່ນຫຍັງຫັ້ນ ແມ່ນຫຍັງຫັ້ນ. ຢ່າຟ້າວ ຢ່າຟ້າວ ບາດໜຶ່ງເດີ. ໂອເຄ ມາແຕ່ໃສນີ້? ຢູ່ກັບນີ້ຫວາ? ສາວວາປີ ຢູ່ນີ້ເນາະ ໄດ້ຖ່າຍກັບສາວວາປີ. ສຳລັບນີ້ກໍເປັນຈຸດໂຟກັສເນາະ ທີ່ວ່າຄົນມັກມາຖ່າຍຮູບ. ສຳລັບຊ່ວງນີ້ຖືວ່າຫຼາຍເຕີບ. ເຮົາລອງມາເບິ່ງທາງນີ້ເນາະວ່າເປັນແນວໃດ. ສຳລັບແຕ່ກ່ອນນີ້ແມ່ນຈະບໍ່ມີຂົວຢູ່ນີ້ເນາະ ແຕ່ວ່າຢູ່ນີ້ມັນມີແບບ ມາ ມາ. ທີ່ວ່າທີມງານເຮົາກໍຖືວ່າຢູ່ພຸ້ນເນາະ ຖືວ່າຢູ່ໃກ້ໆພຸ້ນ. ສຳລັບບັນຍາກາດກໍຖືວ່າຄົນຫຼາຍເຕີບເນາະ. ນີ້ເປັນຂົວໃໝ່ ສຳລັບຈຸດນີ້ສ່ວນຫຼາຍເຂົາເຈົ້າບໍ່ຄ່ອຍມາ. ທີນີ້ມາເບິ່ງເບື້ອງນີ້ເນາະ ວ່າເປັນຈັ່ງໃດ. ສຳລັບເບື້ອງນີ້ສ່ວນຫຼາຍກໍບໍ່ມີຄົນຄ່ອຍມາ ແຕ່ວ່າກໍມີ. ສຳລັບຈຸດນີ້ກໍຖືວ່າຢູ່ເບື້ອງຫຼັງເນາະ ເປັນຂົວທີສອງ. ກະຄົນເຫັນກໍບໍ່ທັນຫຼາຍ ຖືວ່າຊ່ວງປີໃໝ່ ຖືວ່າຊິມາຫຼາຍ. ກະຊິມາສ່ຳນີ້ເນາະ ສຳລັບຢູ່ບໍລິເວນຕ່າງໆ. ໂອເຄເນາະ ກໍຖືວ່າເຮົາຊິກັບໄປ. ໃຜນີ້ ຮະ? ຈິມมี่ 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 ນັກເລ່ນ ບ່າວໂດລາ ບ່າວ ແຊບບໍ່ ບ່າວຄິມ? ແຊບບໍ່ຂາວ ແຊບນະ ແນວນີ້ ເຈົ້ານັ່ງຢູ່ໃສ? ເອົ້າ ນັ່ງຢູ່ນີ້ ຄືວ່າ ນີ້ ຕອນນີ້ໄປຫ້າງເດີ. ຈີນເຮົາມີເນາະຕອນນີ້ເນາະ. ໝ້ຽງ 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 ແປ້ງໝ້ຽງແລ້ວແຫຼະ. ຮະ? ເບິ່ງ ຊິມາໃຫ້ ປີໜ້າມາເດີ ປີໜ້າມາເດີ.